ໃບໜ້າເທິງດາວອັງຄານ ເປັນຮູບຮ່າງຂອງພື້ນຜິວຂະໜາດຍາວປະມານ 3 ກິໂລແມັດ ແລະ ກວ້າງປະມານ 1.5 ກິໂລແມັດ ທີ່ຕັ້ງຢູ່ບໍລິເວນໄຊໂດເນຍ ເທິງດາວອັງຄານ ເຊິ່ງຢູ່ເທິງເສັ້ນສູນສູດປະມານ 10 ອົງສາ. ຮູບພາບຖືກຖ່າຍຄັ້ງທຳອິດໂດຍຍານໄວກິ້ງ 1 ອໍເບີເທີ ເມື່ອວັນທີ 25 ກໍລະກົດ ຄ.ສ. 1976 ໃນວົງໂຄຈອນຂອງດາວອັງຄານ ແລະ ຖືກນຳມາເຜີຍແຜ່ໂດຍນາຊາໃນອີກຫົກມື້ຕໍ່ມາ. ເມື່ອຮູບນີ້ຖືກເຜີຍແຜ່ອອກໄປ, ເກີດເປັນກະແສຫຼາກຫຼາຍເຊັ່ນ ບາງຄົນກໍວ່າເປັນອາລິຍະທຳຂອງມະນຸດດາວອັງຄານ, ບາງຄົນກໍວ່າເປັນພູເຂົາເທິງດາວອັງຄານທີ່ຖືກແສງ ແລະ ເງົາກະທົບກັນພໍດີ ເຮັດໃຫ້ເບິ່ງຄ້າຍໃບໜ້າມະນຸດ. ແຕ່ຄວາມຈິງແລ້ວເປັນແພຣິໂດເລຍປະເພດໜຶ່ງທີ່ເບິ່ງຄ້າຍໃບໜ້າມະນຸດ. ເມື່ອຖ່າຍອີກຄັ້ງໃນສະຖານທີ່ເກົ່າ ກໍບໍ່ປາກົດຮູບໃນລັກສະນະນີ້ອີກ. ກະດູກມະນຸດ. ເມື່ອລົດແລນໂລເວີເທິງດາວອັງຄານສົ່ງຮູບກັບມາໂລກໃນປີ 2014 ປາກົດວ່າມີຫີນຮູບຮ່າງປະຫຼາດຄ້າຍຄືໂຄງກະດູກກົກຂາຂອງມະນຸດ. ນັກວິທະຍາສາດອະທິບາຍວ່າ ຫີນດັ່ງກ່າວຖືກກັດເຊາະໂດຍລົມພາຍຸ. ຮູບປັ້ນຍິງສາວ. ເມື່ອລົດແລນໂລເວີໃນປີ 2007 ສະແດງໃຫ້ເຫັນຫີນທີ່ມີລັກສະນະຄ້າຍຮູບປັ້ນມະນຸດຜູ້ຍິງ. ເງົາຜູ້ຍິງ ເປັນຮູບຖ່າຍທີ່ຖືກຖ່າຍໃນປີ 2015. ປູຂະໜາດໃຫຍ່. ຮູບຖ່າຍສົ່ງກັບມາໂລກໃນເດືອນກໍລະກົດ ປີ 2015 ປາກົດບໍລິເວນພູເຂົາຫີນຄ້າຍປູຂະໜາດໃຫຍ່, ສ່ວນບາງຄົນຄິດວ່າເປັນສິ່ງທີ່ມີຊີວິດອາໄສຢູ່. ໃບໜ້າຮູບປັ້ນ. ຮູບທີ່ຢູ່ທາງເບື້ອງຊ້າຍແມ່ນຖ່າຍຈາກລົດແລນໂລເວີເທິງດາວອັງຄານ, ສ່ວນຮູບເບື້ອງຂວາແມ່ນຮູບເທບພະເຈົ້າຈາກພິພິທະພັນແຫ່ງຊາດອັງກິດ. ຮ່ອງຮອຍແມ່ນ້ຳເທິງດາວອັງຄານ. ອົງການນາຊາປະກາດພົບຮ່ອງຮອຍຂອງເຫຼວຄ້າຍນ້ຳເທິງດາວອັງຄານ, ເຊິ່ງເປັນຫຼັກຖານສຳຄັນທີ່ບົ່ງຊີ້ວ່າ ອາດມີຄວາມເປັນໄປໄດ້ສູງທີ່ອາດຈະມີສິ່ງທີ່ມີຊີວິດອາໄສຢູ່ເທິງດາວອັງຄານ. ເມື່ອວັນທີ 29 ກັນຍາ ປີ 2015 ອົງການການບິນ ແລະ ອະວະກາດແຫ່ງສະຫະລັດອາເມລິກາ ອອກມາຖະແຫຼງຢ່າງເປັນທາງການວ່າ ຈາກການຖ່າຍພາບຂອງຍານອະວະກາດສຳຫຼວດດາວອັງຄານ ຫຼື MRO ສະແດງໃຫ້ເຫັນວ່າ ມີຮ່ອງຮອຍການໄຫຼຂອງນ້ຳທອດເທິງພື້ນຜິວດາວອັງຄານ, ເຊິ່ງມີລັກສະນະເຄື່ອນໄຫວຕາມຄວາມຊັນ. ຈາກການວິເຄາະພົບວ່າ ຈະມີສີເຂັ້ມຂຶ້ນໃນຊ່ວງທີ່ອຸນຫະພູມຂອງດາວອົບອຸ່ນ ແລະ ຈາງລົງເມື່ອອຸນຫະພູມເຢັນລົງ ແລະ ເກີດຂຶ້ນຊ້ຳໆໃນທີ່ດຽວກັນເປັນເວລາຫຼາຍປີ. ດຣ. ລູເຊັນທາ ໂອຈາ ຈາກສະຖາບັນເທັກໂນໂລຊີຈໍເຈຍຂອງສະຫະລັດອາເມລິກາ, ຜູ້ຮ່ວມຖະແຫຼງການຄົ້ນພົບກັບນາຊາ ລະບຸວ່າ ຮ່ອງຮອຍນີ້ຖືກຄົ້ນພົບໃນຄັ້ງທຳອິດໃນປີ 2010 ເຊິ່ງເປັນຮອຍທີ່ເກີດຈາກຜຶກເກືອສີ່ປະເພດເທິງດາວອັງຄານ ທີ່ເປັນປະເພດດຽວກັນກັບສ່ວນປະກອບຂອງນ້ຳເຄັມເທິງໂລກມະນຸດ. ຄະນະນັກວິທະຍາສາດຂອງນາຊາກ່າວວ່າ ຫາກສາມາດພິສູດຢືນຢັນໄດ້ວ່າເທິງດາວອັງຄານມີນ້ຳຢູ່ແທ້, ກໍມີຄວາມເປັນໄປໄດ້ສູງທີ່ຈະເປັນນ້ຳເຄັມຫຼາຍກວ່ານ້ຳບໍລິສຸດ. ຢ່າງໃດກໍຕາມ, ການຄົ້ນພົບຮ່ອງຮອຍການໄຫຼຂອງນ້ຳ, ເຊິ່ງເປັນສ່ວນປະກອບສຳຄັນຂອງສິ່ງທີ່ມີຊີວິດ, ກໍຖືເປັນຄວາມສຳເລັດອີກຄັ້ງຂອງນາຊາ ທີ່ຈະເຮັດໃຫ້ຄວາມຫວັງໃນການຊອກຫາສິ່ງທີ່ມີຊີວິດເທິງດາວອັງຄານຕໍ່ໄປ.